ດຽວນີ້ໄດ້ຈັກແມັດລະອ້າຍດຽວນີ້? 42 ແມັດ. ໄດ້ 42 ແມັດແລ້ວ. ນ້ຳກໍພໍອອກແລ້ວບໍ່? ນ້ຳກໍເອົາຄອບຄົວໜຶ່ງກໍໄດ້ຢູ່ແລ້ວ ຍັງບໍ່ໄດ້ ຢາກໄດ້ເຈາະລົງຕື່ມໃຫ້ເຂົາໄດ້ອີກຕື່ມ 10 ປາຍແມັດຕື່ມ. ສະແດງວ່າຈະປະມານ 50 ແມັດພຸ້ນເນາະ. 50 ປາຍພຸ້ນນະ. 50 ປາຍພຸ້ນເນາະ. ອັນນີ້ມັນມື້ວານ ມື້ເຊົ້ານີ້ອ້າຍເອົາ 10 ທໍ່ຍາວເດ້. 10 ທໍ່ຍາວກັບອັນສ່ຳນີ້ນະ ແມັດປາຍກໍ 52 ແມັດ 42 ແມັດ. ອ້າຍບໍ່ຕົວະເລື່ອງນັ້ນນະ ອ້າຍບໍ່ຕົວະ. ໂດຍ ໂດຍ ນ້ຳຕົວນີ້ນະແມ່ນ ໂຕອັນມາລໍໄດ້ຕົວນີ້ແມ່ນຕໍ່ຢູ່ເຮືອນຂອງນາງຢັດພຸ້ນມາຫວາ? ຕໍ່ຢູ່ເຮືອນຢູ່ພຸ້ນນະ. ເຮືອນນາງຢັດພຸ້ນເນາະ. ເອີ. ໂອ້. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະ. ກະດຽວນີ້ເນາະ ຄູດອຍຢູ່ທີ່ບ້ານແກ່ນຄຳ ເມືອງຜາອຸດົມ ແຂວງບໍ່ແກ້ວນະພີ່ນ້ອງ. ກະຢູ່ທີ່ບ້ານເອື້ອຍແພ້ວ ກະຈະມາພາພໍ່ແມ່ພີ່ນ້ອງມາອັບເດດການເຈາະນ້ຳບາດານໃຫ້ກັບເອື້ອຍແພ້ວພີ່ນ້ອງເອີຍເນາະ. ນີ້ ໂຕນີ້ເປັນເຄື່ອງມື ຍັງຢູ່ນີ້ສອງທ່ອນ ສາມທ່ອນ. ນີ້ເອື້ອຍແພ້ວຢູ່ທາງນີ້ ມານັ່ງພີ້ເອື້ອຍແພ້ວ ນັ່ງພີ້ດູ. ເອົາ ສະບາຍດີ. ສະບາຍດີ. ໂດຍ ດຽວນີ້ນ້ຳເຈາະຢູ່ໃສນ້ຳ? ຮະ? ເຈາະຢູ່ພຸ້ນ. ເຈາະຢູ່ພຸ້ນ. ເອີ. ກໍຄືພີ່ນ້ອງເນາະ ຄູດອຍລົມນຳຄົນຫວຽດພີ່ນ້ອງ ນີ້ມາເຈາະຢູ່ນີ້ ແລ້ວກະມືມາຫັ້ນ ແລ້ວກະລົດມັນຄາຢູ່ຫັ້ນພີ່ນ້ອງ ມາບໍ່ໄດ້ ແລ້ວບັດນີ້ປະຢູ່ສອງມື້ສາມມື້. ບັດນີ້ຄູດອຍບອກວ່າ ຖ້າຈະມາມື້ໃດ ແລ້ວກະໃຫ້ໂທບອກຄູດອຍແດ່ເນາະ ແລ້ວກະພໍດີມື້ທີສາມ ມື້ທີສີ່ ຄົນຫວຽດມາ. ມື້ທີສີ່. ມື້ທີສີ່ເນາະ ມື້ທີສີ່ຄົນຫວຽດມາ ແລ້ວກະຂຶ້ນມາບໍ່ໄດ້ບັດນີ້ພີ່ນ້ອງເນາະ ຊິມາເຈາະຢູ່ບ່ອນນີ້ນີ້ແຫຼະ ເຈາະບໍ່ໄດ້. ແຕ່ວ່າມື້ນັ້ນນີ້ຄົນຫວຽດມານີ້ ຄູດອຍບໍ່ໄດ້ຮູ້ພີ່ນ້ອງ ເພາະວ່າເອື້ອຍແພ້ວບໍ່ໄດ້ໂທຫາຄູດອຍເນາະ ແລ້ວກະເອື້ອຍແພ້ວເລີຍຕັດສິນໃຈພີ່ນ້ອງ ເອື້ອຍແພ້ວຕັດສິນໃຈໃຫ້ຄົນຫວຽດເຈາະຢູ່ລຸ່ມພຸ້ນພີ່ນ້ອງເນາະ. ນີ້ຢູ່ບ່ອນດິນໜອງຊາຍພີ່ນ້ອງເນາະ. ນີ້ ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ນີ້ເນາະ ນີ້ພໍ່ແມ່ພີ່ນ້ອງໜ້າຈະເຫັນ ນີ້ບ່ອນເຂົາເຈາະດຽວນີ້ເນາະ ນີ້ບ່ອນຄົນຫວຽດເພິ່ນເຈາະດຽວນີ້ ກະຢູ່ລຸ່ມນີ້. ປາໂທ້ ຝົນຕົກພີ່ນ້ອງເອີຍ. ນ້ອງນຸດໄປເຮັດຫຍັງຢູ່ຫັ້ນ? ຂຶ້ນກົກໄມ້ ໄປເກັບແມງ. ແລ້ວບັດນີ້ ເອື້ອຍແພ້ວບໍ່ໄດ້ປຶກສາຄູດອຍພີ່ນ້ອງ ເພາະວ່າມື້ຄົນຫວຽດມາຫັ້ນ ຄົນຫວຽດບໍ່ໄດ້ໂທຫາຄູດອຍ ແລ້ວກະເອື້ອຍແພ້ວກໍບໍ່ໄດ້ໂທຫາຄູດອຍພີ່ນ້ອງ ແລ້ວກະເອື້ອຍແພ້ວເປັນຄົນຕັດສິນໃຈເອງ ວ່າໃຫ້ໄປເຈາະຢູ່ດິນນ້ອງຊາຍ. ແລ້ວເຈົ້າກໍໄປຖາມນ້ອງຊາຍເຈົ້າແລ້ວ? ຖາມແລ້ວ. ລາວບອກວ່າໃຫ້ເຈາະ. ເອີ ເຈາະ. ແລ້ວຕໍ່ໜ້າຊຸມເຈົ້າບໍ່ຜິດກັນຕິ? ຜິດຫຍັງ? ບໍ່ຜິດ. ລາວບອກວ່າເຈາະຢູ່ຫັ້ນແລ້ວກໍໃຫ້ລາວໃຊ້ພ້ອມຕິ ຫຼືວ່າຈັ່ງໃດ? ມັນມີນ້ຳໃຊ້ ໃຊ້ເງິນເລີຍ ໃຊ້ເງິນ ໃຊ້. ບົດໜຶ່ງຂ້ອຍຢ້ານແຕ່ວ່າຕໍ່ໜ້ານີ້ ລາວຢາກຕໍ່ໃສ່ເຮືອນລາວຫັ້ນນະ ຢ້ານຊຸມເຈົ້າມີບັນຫາກັນຕໍ່ໜ້າຫັ້ນນະ. ບໍ່ຕໍ່ ຢ້ານມັນເຈົ້າຈະດ່າເອົາ. ທຳປະໄມ້ຢູ່ນີ້ເຮົາເນາະ ຢ້ານ ຖາມເຮົາຫຼາຍເທື່ອ ສອງສາມເທື່ອແລ້ວ ບໍ່ເປັນຫຍັງ ປະໄມ້ຢູ່ນີ້ ຢ້ານເຈົ້າຈະດ່າ. ນີ້ ນ້ອງນຸດ ໄປເອົາຫຍັງນ້ອງນຸດ? ແມງ. ໂອ້ ເບິ່ງຜົມ ສະບາຍດີກ່ອນ ມາລູກມາ. ໂອ້ ປຽກໝົດ ໄປຂຶ້ນໄປເອົາແມງ. ນີ້ເອື້ອຍແພ້ວ ມື້ໜ້ານີ້ເຈົ້າຊິເຮັດຫຍັງນີ້ ເຈົ້ານີ້ໂທປຶກສາຂ້ອຍກ່ອນເດີ. ບໍ່ແມ່ນແບບນີ້ເດ້ ເຈົ້າບໍ່ໂທປຶກສາຂ້ອຍນີ້ບໍ່ໄດ້ເດ້ ວ່າມີຫຼາຍວິທີແກ້ໄຂຫັ້ນນະ. ດຽວນີ້ເຈົ້າໃຫ້ຄົນຫວຽດເຈາະຢູ່ພຸ້ນນີ້ ເຈົ້າບໍ່ປຶກສາຂ້ອຍນີ້ ຖ້າເຈາະຢູ່ຫັ້ນບໍ່ໄດ້ນີ້ ມາເຈາະຢູ່ນີ້ກໍໄດ້ນີ້ ເອົາລົດມາຮອດນີ້. ອັນນີ້ເຈົ້າບໍ່ໂທບອກຂ້ອຍນີ້ ຂ້ອຍບໍ່ຮູ້ ເພາະວ່າມື້ນັ້ນຂ້ອຍກໍມາຫາເຈົ້າຢູ່ເຮືອນນີ້ ເຈົ້າກໍບໍ່ຢູ່. ມັນໄປສີດຢາ. ໄປສີດຢາ. ໃນດຽວນີ້ນີ້ ຊິໃຫ້ເຂົາຢາກໍຢາບໍ່ໄດ້ ເພາະວ່າເຂົາເຈາະຫຼາຍມື້ແລ້ວ. ມື້ໜ້ານີ້ ຖ້າອັນເຈົ້າຊິເຮັດຫຍັງກໍຢ່າ ເຈົ້າຕ້ອງໂທປຶກສາຂ້ອຍກ່ອນເນາະ. ຖ້າຂ້ອຍບອກວ່າ ຊິເຈາະຢູ່ ກໍເຈາະຢູ່ຫັ້ນຫັ້ນນະ. ແຕ່ວ່າຂ້ອຍບໍ່ຢາກໃຫ້ເຈາະຢູ່ບ່ອນຫັ້ນ ເພາະວ່າດຽວນີ້ນີ້ເຮັດແນວໃດກໍໄດ້ ຕໍ່ໜ້າບາງເທື່ອຊຸເຈົ້າຜິດຖຽງກັນນີ້ ເຈົ້າເຮັດຈັ່ງໃດບາດນີ້? ສົມມຸດວ່າຊຸເຈົ້າຜິດຖຽງກັນ ເຂົາບອກວ່າໃຫ້ເຈົ້າຖົມຖິ້ມ ມັນເຈົ້າເຮັດຈັ່ງໃດ? ບໍ່ຜິດກັນ. ຕໍ່ໜ້າມັນບໍ່ແນ່ນອນ. ຂ້ອຍຈຶ່ງວ່າມື້ໜ້ານີ້ເຮັດຫຍັງແລ້ວກໍໂທຫາຂ້ອຍກ່ອນເດີ. ຕ້ອງເຮັດຄືມື້ນີ້ ຕ້ອງເຮັດຄືອັນເຈາະນ້ຳບາດານນີ້ເດ້. ອັນນີ້ເຈົ້າບອກຄົນຫວຽດໄປເຈາະຢູ່ຫັ້ນ ເຈົ້າບໍ່ໃສ່ບອກຂ້ອຍຈັກຄຳນີ້. ຂ້ອຍບອກວ່າໃຫ້ເຈາະຢູ່ເທິງນີ້ ຂ້ອຍບອກນະ ເຈາະຢູ່ແຄມເຮືອນເຈົ້ານີ້ເລີຍ ມັນສະບາຍ. ດິນກໍດິນເຈົ້າ. ໄປກໍບໍ່ໄດ້. ໄດ້ ມັນມີທາງແກ້ໄຂຫຼາຍ. ມື້ຝົນຕົກ. ຖ້າຂຶ້ນທາງນັ້ນບໍ່ໄດ້ກໍຂຶ້ນມາທາງນີ້ກໍໄດ້ນີ້ ບ່ອນນີ້ນີ້ ຕໍ່ໄມ້. ບ່ອນຫັ້ນນີ້ຈະເອົາເຂົ້າບົກມາບົກ ຕໍ່ໄມ້ກໍຍັງນ້ອຍ ມັນມີແຕ່ທາງນັ້ນມັນໃຫຍ່ ຫຼືວ່າມາທາງນີ້ກໍໄດ້. ໂຕນີ້ມັນມາບໍ່ຍາກແນ່ ໂຕນີ້ນີ້ເຈົ້ານີ້ເຄຍອັນແຮ່ນີ້ຖິ້ມ ເຄຍແຮ່ນີ້ໄວ້ຢູ່ເທິງ ເພາະວ່າຕອນເຮົາສ້າງເຮືອນໂຕໃຫ້ເຈົ້າໂຕນີ້ນີ້ ລົດເຂົາກໍຢາກມາຮອດພີ້ເດ້. ນີ້ ດຽວນີ້ມັນໄດ້ຜິດພາດແລ້ວ ດຽວນີ້ນະ ແກ້ໄຂບໍ່ໄດ້ແລ້ວ ດຽວນີ້ນະ ຄົນຫວຽດເຈາະຢູ່ຫັ້ນແລ້ວນີ້. ເພາະວ່າເຈົ້າບໍ່ໂທບອກຂ້ອຍ ຖ້າເຈົ້າໂທບອກຂ້ອຍນີ້ ຂ້ອຍບໍ່ໃຫ້ເຈາະ. ດຽວນີ້ຖ້າເຈົ້າໃຫ້ຄົນຫວຽດເຂົານີ້ຍ້າຍມາເຈາະຢູ່ພີ້ນີ້ ຕ້ອງໃສ່ຄ່າມືໃຫ້ເຂົາບາດນີ້. ເພາະວ່າດຽວນີ້ຫັ້ນ ມັນບໍ່ເປັນຫຍັງ ແຕ່ວ່າຕໍ່ໜ້ານີ້ ເຮົາປະມັນຍັງບໍ່ດີນະ ເອື້ອຍແພ້ວ ຢູ່ດິນເພິ່ນນະ. ແມ່ນຢູ່ ແມ່ນອ້າຍແມ່ນນ້ອງຂອງເຈົ້ານະ ຂະໜາດເຈົ້າບໍ່ມີຫໍບໍ່ມີເຮືອນນີ້ ເຈົ້າກໍຢູ່ພາລູກເຈົ້າຢູ່ນີ້ ຈົນວ່າເຮືອນໂປດເພໝົດນີ້ ບໍ່ມີໃຜແປງໃຫ້. ດຽວນີ້ແມ່ນ ໂອ້ ແມ່ນພີ່ແມ່ນນ້ອງ ຕໍ່ໜ້າບໍ່ໃຊ່ແມ່ນເດ້. ຕໍ່ໜ້ານີ້ລູກຫຼານສູ່ເຈົ້ານີ້ຂຶ້ນມານີ້ຜິດຖຽງກັນໄດ໋ ເອື້ອຍແພ້ວ. ດຽວນີ້ຍັງແມ່ນ ໂອ້ ນ້ອງຊາຍເຈົ້ານີ້ ຕໍ່ໜ້ານີ້ລູກຫຼານສູ່ເຈົ້າຂຶ້ນມານີ້ ໃຫຍ່ມານີ້ຜິດຖຽງກັນໄດ໋. ນີ້ ບັດນີ້ຕໍ່ໜ້ານີ້ ສົມມຸດວ່ານ້ຳມັນມີນ້ອຍ ຫຼືວ່າເຈົ້າບໍ່ພໍໃຊ້ ຫຼືວ່າເຂົາຢາກຕໍ່ໃສ່ເຮືອນເຂົາຢູ່ຫັ້ນ ເຈົ້າບໍ່ໃຫ້ ເຂົາບອກຖ້າບໍ່ໃຫ້ນະ ໃຫ້ເຈົ້ານີ້ຖົມຖິ້ມ ເຈົ້າເຮັດຈັ່ງໃດບັດນີ້? ເຈົ້າເຈາະບ່ອນໜຶ່ງນະ ມັນບໍ່ແມ່ນນ້ອຍໆເດ້ ເປັນເງິນມະຫາສານເດ້. ເຈົ້າໃຊ້ນ້ຳໂຕນີ້ ເຈົ້າຈະໃຊ້ຕະຫຼອດຊີວິດພຸ້ນເດ້. ເຈົ້າບໍ່ປຶກສາຂ້ອຍນີ້. ມື້ນັ້ນຂ້ອຍກໍບອກນຳເຈົ້າແລ້ວ ບອກວ່າໃຫ້ມາເຈາະຢູ່ບ່ອນນີ້. ຖ້າເຈາະຢູ່ບ່ອນນີ້ບໍ່ໄດ້ ແລ້ວກະຖ້າຄົນຫວຽດມາ ແລ້ວກະໃຫ້ໂທຫາຂ້ອຍ ເພາະວ່າຂ້ອຍຫາກມີບ່ອນມັນຈະແກ້ໄຂໃຫ້ເຈົ້າຫັ້ນນະ ຖ້າມັນເຈາະບ່ອນນີ້ບໍ່ໄດ້ຫັ້ນນະ. ແຕ່ວ່າເຈົ້າບໍ່ໂທຫາຂ້ອຍນີ້ ດຽວນີ້ໄປເຈາະຢູ່ດິນນ້ອງຊາຍເຈົ້ານີ້ ດຽວນີ້ນີ້ດີ ຕໍ່ໜ້າກໍບໍ່ຮູ້ວ່າເຈົ້າຈະດີນຳກັນຕະຫຼອດຫຼືບໍ່ນະ ເພາະວ່າເລື່ອງຜົນປະໂຫຍດນີ້ມັນບໍ່ເຂົ້າໃຜອອກໃຜ ເອື້ອຍແພ້ວ. ບາງເທື່ອນີ້ຖ້າສົມມຸດວ່າເຈົ້າຕໍ່ທໍ່ຂຶ້ນມານີ້ ນີ້ສົມມຸດວ່າເຂົາມາຕັກນ້ຳນຳເຈົ້າຢູ່ພີ້ ເຂົາບໍ່ຢາກຕັກ ເຂົາວ່າຢາກໃສ່ສາມທາງຢູ່ຫັ້ນ ຕໍ່ໃສ່ເຮືອນເຂົາ. ສົມມຸດວ່າເຈົ້າບໍ່ໃຫ້ ສົມມຸດວ່າເຂົາບໍ່ພໍໃຈດູ ບໍ່ໃຫ້ຈະໄດ້ເຈາະຢູ່ດິນເຂົານີ້ ເຈົ້າເຮັດຈະໄດ້ບັດນີ້? ແລ້ວນ້ອງຊາຍເຈົ້າກໍຢູ່ຕອນມາເຈາະນະ ບໍ່ຢູ່ຕິ? ບໍ່ຢູ່. ມີແຕ່ເຈົ້າໂທຖາມເຂົາ. ເຂົາບອກວ່າຈະເຈາະທາງລຸ່ມຊີ້. ເຂົາປ່ວຍ. ວ່າຖ້າເຈາະທາງນັ້ນບໍ່ໄດ້ນີ້ ເຮົາມາທາງນີ້ນີ້ ເຮົາມາເຈາະທາງນີ້ນີ້ ກໍໄດ້ຄືກັນນີ້. ດຽວນີ້ອັນໜຶ່ງຢູ່ພຸ້ນນີ້ມັນໄກເດ້ ເຈົ້າຕໍ່ທໍ່ມານີ້ ຈະໄດ້ເອົາເງິນໄປຊື້ທໍ່ຕື່ມນີ້. ຖ້າເຈົ້າເຈາະຢູ່ນີ້ນີ້ມັນມໍ່ ເຈາະທາງນີ້ບໍ່ໄດ້ກໍເອົາລົດມາທາງນີ້ ກໍເຈາະຢູ່ທາງໜ້າເຮືອນເຈົ້ານີ້ເລີຍ ນີ້ມັນກໍສະບາຍ ມັນກໍຢູ່ມໍ່. ຖ້າມື້ນັ້ນນີ້ເຈົ້າໄປຫາເອື້ອຍຮ່ວມຫັ້ນ ບອກໃຫ້ເອື້ອຍຮ່ວມນີ້ຖ່າຍຮູບໃຫ້ຂ້ອຍເບິ່ງ ຄືວ່າຖ້າເຈາະບ່ອນນີ້ໄດ້ບໍ່ຊີ້ ຫຼືວ່າຄົນຫວຽດຊິເຈາະຢູ່ບ່ອນນີ້ ແລ້ວກໍໃຫ້ຂ້ອຍມາເບິ່ງຊີ້ ຂ້ອຍກໍມາ ເພາະວ່າຂ້ອຍຢູ່ຖ້າແຕ່ລະມື້ ແຕ່ລະມື້ກໍຄືບໍ່ມາ ແລ້ວຂ້ອຍກໍບໍ່ຮູ້ວ່າຄົນຫວຽດຊິມາມື້ໃດຕື່ມ. ໄປສັກໄຮ່ມາກິນເຂົ້າ 11 ໂມງເຮົາກໍມາ ຫວຽດກໍມາ ມາຖາມເຈາະບ່ອນໃດ ເຮົາເຈາະບ່ອນນີ້ ມາກິນເຂົ້າ ກິນເຂົ້າໄປສັກໄຮ່ ກິນເຂົ້າ ມາສັກໄຮ່ຂອງເຂົາ. ຮ່ວມນັ້ນ ຢູ່ນຳຫວຽດນີ້ສອງມື້ ເຮົາຖາມລະໂທບອກຜູ້ໃດ ເຈາະອັນດິນນ້ອງຊາຍ ບອກແລ້ວ ບອກແລ້ວ. ບໍ່ໄດ້ບອກ ເຮົາບອກວ່າເຈາະຢູ່ບ່ອນເກົ່ານີ້ເດີ ເຈາະບ່ອນເຮົາບອກຫັ້ນເດີ ບອກວ່າແມ່ນບ່ອນເຮົາບອກແລ້ວ ວ່າແມ່ນ. ເຮັດແນວໃດດຽວນີ້ ໃຫ້ຄົນຫວຽດເຂົາເຈາະຕໍ່ ເພາະເຂົາເຈາະໄດ້ສອງມື້ສາມມື້ແລ້ວເດ້ ມັນໄດ້ຮອດ 30-40 ແມັດແລ້ວເດ້. ດຽວຂ້ອຍໄປເບິ່ງຢູ່ພຸ້ນກ່ອນເດີ. ນີ້ເນາະພີ່ນ້ອງ ກໍຄືມື້ນັ້ນລົດຂຶ້ນມາບໍ່ໄດ້ ແລ້ວກໍທາງມັນນ້ອຍ. ແລ້ວບັດນີ້ເອື້ອຍແພ້ວເລີຍຕັດສິນໃຈບອກວ່າໃຫ້ຄົນຫວຽດເຂົາໄປເຈາະຢູ່ທີ່ດິນນ້ອງຊາຍພີ່ນ້ອງເນາະ ຢູ່ລຸ່ມພີ້ ເພາະວ່າລົດມັນຂຶ້ນມາຮອດແຕ່ບ່ອນນີ້. ດຽວນີ້ຊິໄດ້ເອົາທໍ່ວາງໃສ່. ເອົ້າ ເຮົາກໍໄດ້ມາບັດ ມາ ໂອ້ ດຽວນີ້ເຈາະບໍ່ຖືກບ່ອນເຮັດໃດ? ຮະ? ເຂົາບໍ່ໄດ້ບອກນ້ອງນີ້ວ່າຊິເຈາະຢູ່ບ່ອນນີ້ນີ້. ເຈາະຢູ່ ຄັນຢູ່ພຸ້ນນະ ມັນທາງມື່ນ ມັນບໍ່ໄດ້ ເຂົາວ່າໄປເຈາະນີ້ກໍໄດ້ ຢູ່ນີ້ກໍໄດ້ ກໍດິນພໍ່ແມ່ເຂົາ. ເຂົາ ອັນນີ້ກໍເຂົາຕໍ່ນ້ຳໃຫ້ເຂົາແລ້ວກໍແລ້ວແລ້ວ ໂອ້ ເປັນຫຍັງ? ຢ້ານຕໍ່ໜ້າເຂົາຊິຜິດກັນນະ ອ້າຍນ້ອງເຂົານະ. ບໍ່ ກໍລົມກັນແລ້ວນະ ກໍລົມກັນແລ້ວເດ້. ຖ້າມື້ນັ້ນຖ້າເອື້ອຍແພ້ວໂທຫາຂ້ອຍນີ້ ໂທຫານ້ອງນີ້ ຖ້າມາທາງນີ້ບໍ່ໄດ້ ຈະບອກມາທາງນັ້ນ ທາງນັ້ນມັນມີທາງ. ມາທາງໃດກໍບໍ່ໄດ້. ບໍ່ໄດ້ຫວາ? ບໍ່ ທາງແຮງຮ້າຍ ມີແຕ່ທາງດຽວນີ້. ທາງນັ້ນແຮງຮ້າຍຫວາ? ເອີ ແຮງຮ້າຍເລີຍນະ ມາບໍ່ໄດ້ ມາບໍ່ໄດ້ ແລ້ວກໍເຂົາລົມມັນສອງສາມມື້ແລ້ວ ເຮົາວ່ານະ ມັນຢູ່ນີ້ກໍໄດ້ ມັນດິນຂອງເຂົາ. ມັນຢູ່ຫັ້ນຕິ? ຢູ່ຫັ້ນເນາະ. ເອີ ກໍວ່າຢູ່ນີ້ກໍໄດ້ແລ້ວດູ ຕົກລົງແລ້ວດູ ເປັນຫຍັງ? ກໍລາວຫັ້ນແຫຼະ ດຽວນີ້ວ່າລາວຫັ້ນແຫຼະ ລາວບໍ່ໂທບອກນ້ອງນີ້. ເອີ ຄວາມຈິງນີ້ເຈາະຢູ່ບ່ອນນີ້ແຫຼະ ລາວກໍໂທບອກນ້ອງວ່າຊິປ່ຽນບ່ອນເດີ ແບບນີ້ ໂອ້ ລາວບໍ່ໂທບອກນ້ອງດູ ນ້ອງບໍ່ໃສ່ຮູ້ນີ້. ຢູ່ນີ້ກໍໄດ້ ຍາກຫຍັງ? ທໍ່ກໍອ້າຍເອົາໄປໃສ່ໃຫ້ເຂົາ ເອົາໄປຕໍ່ຮອດເຮືອນໃຫ້ເຂົາ ສາຍໄຟກໍເອົາຮອດເຮືອນໃຫ້ເຂົາ ຍາກຫຍັງ? ອັນມັນຍາກນັ້ນມັນບໍ່ຍາກ ຢ້ານຕໍ່ໜ້າມັນຢູ່ດິນອັນນ້ອງຊາຍລາວ ແລ້ວກໍຢ້ານຕໍ່ໜ້າເຂົາຜິດຖຽງກັນນີ້ ອ້າຍນ້ອງເຂົານີ້. ຢ້ານແຕ່ອັນນັ້ນຊື່ໆແຫຼະ ອັນຕໍ່ຂຶ້ນໄປນີ້ມັນບໍ່ມີບັນຫາແຫຼະ. ເອີ ມີເຮືອນເຂົານີ້ ເຂົາກໍໃຊ້ນຳກັນໝົດນັ້ນແຫຼະ ແທ້ນະ ເຂົາກໍໃຊ້ນຳກັນ. ນ້ອງຫ້ວຍຊາຍມາມື້ນີ້ນີ້ ລູກຫ້ວຍຊາຍມາມື້ນີ້ຢູ່. ດຽວນີ້ໄດ້ຈັກແມັດລະອ້າຍດຽວນີ້? 42 ແມັດ. ໄດ້ 42 ແມັດແລ້ວ. ນ້ຳກໍພໍອອກແລ້ວບໍ່? ນ້ຳກໍເອົາຄອບຄົວໜຶ່ງກໍໄດ້ຢູ່ແລ້ວ ຍັງບໍ່ໄດ້ ຢາກໄດ້ເຈາະລົງຕື່ມໃຫ້ເຂົາອີກຕື່ມ 10 ປາຍແມັດຕື່ມ. ສະແດງວ່າຈະປະມານ 50 ແມັດພຸ້ນເນາະ. 50 ປາຍພຸ້ນນະ. 50 ປາຍພຸ້ນເນາະ. ອັນນີ້ມັນມື້ວານ ມື້ເຊົ້ານີ້ອ້າຍເອົາ 10 ທໍ່ຍາວເດ້. 10 ທໍ່ຍາວກັບອັນສ່ຳນີ້ນະ ແມັດປາຍກໍ 52 ແມັດ 42 ແມັດ. ອ້າຍບໍ່ຕົວະເລື່ອງນັ້ນນະ ອ້າຍບໍ່ຕົວະ. ໂດຍ ໂດຍ ໂດຍ. ແລ້ວມື້ອື່ນມັນເຈາະຕື່ມ ເຈາະມື້ນີ້ກັບມື້ອື່ນຕອນແລງອ້າຍຕື່ມ ແລ້ວອ້າຍເອົາອັນຄົບ ແລ້ວກໍອັດໃຫ້ເຂົາດີໆ. ໂອເຄ ໂອເຄ. ອ້າຍເອົາທໍ່ນີ້ກໍປະໃຫ້ເຂົາຢູ່ນີ້ ເອົາມາຮອດເຮືອນເຂົາເລີຍ. ໂອເຄ ໂອເຄ. ຄືແລ້ວອ້າຍຍັບມັນ ເຮີ້ຍ ຍົກມາຮອດນີ້ ຍົກມາຮອດນີ້ແລ້ວກໍຍັບໄປ ຍັບໄປ ມັນສາມຂານີ້ລົມເກືອບຖືກຄົນ. ສາມຂາຕົວນີ້ຕິ? ເອີ. ອໍ ນີ້ມັນດິນມັນໜຽວແລ້ວ ມັນເຮົາຍົກຂຶ້ນນີ້ ມັນຍຸບງຽກ. ທີແລ້ວນີ້ເອົາສາມຂານີ້ຍັບຂຶ້ນ ຍັບຂຶ້ນຕິ? ຍັບຂຶ້ນເທື່ອນ້ອຍນ້ອຍ ເອົາ ອັນນີ້ມັນລົດຂຶ້ນບໍ່ໄດ້ດູ. ຍັບເທື່ອນ້ອຍເທື່ອນ້ອຍແລ້ວມັນສາມຂາມັນຫຼຸດ ດຽວມັນ ດິນມັນອ່ອນເນາະ. ເອີ ດິນອ່ອນນະ. ປາໂທ້ ພີ່ນ້ອງເນາະ ນີ້ຄວາມຍາວ. ໂອ້ ດຶງອັນນີ້ນີ້ກໍບໍ່ທຳມະດາເດ້ເນາະ ຄວາມໜັກເດ້ເນາະ. ຂະໜາດອັນນີ້ ສາມຄົນ ສີ່ຄົນດຶງມາ ປາໂທ້ ນ້ຳຕົວນີ້ນະແມ່ນ ໂຕອັນມາລໍໄດ້ຕົວນີ້ແມ່ນຕໍ່ຢູ່ເຮືອນຂອງນາງຢັດພຸ້ນມາຫວາ? ຕໍ່ຢູ່ເຮືອນຢູ່ພຸ້ນນະ. ເຮືອນນາງຢັດພຸ້ນເນາະ. ເອີ. ໂອ້ ພີ່ນ້ອງເນາະ ນ້ຳທີ່ວ່າມາລໍຢູ່ບ່ອນນີ້ນີ້ ມາລໍໄດ້ຕົວນີ້ ແມ່ນ ອ້າຍກໍຕ້ອງຕັ້ງຢູ່ເຮືອນມານີ້ ແມ່ນຕໍ່ຢູ່ເຮືອນຂອງນາງຢັດພຸ້ນມາ ພີ່ນ້ອງເນາະ. ນີ້ ອັນນັ້ນກໍເປັນຂອງເຮົາຊ່ວຍອະ. ແມ່ນໆໆ. ເອີ. ດຽວນີ້ກໍຄືໄດ້ 42 ແມັດແລ້ວ ພີ່ນ້ອງເອີຍເນາະ. ອ້າຍເພິ່ນວ່າຈະເຈາະອີກມື້ນີ້ ແລ້ວກໍເຈາະອີກມື້ອື່ນ ໃຫ້ມັນໄດ້ 50 ປາຍແມັດ. ໄດ້ 50 ປາຍແລ້ວ ໂອເຄແລ້ວ. ຢູ່ນີ້ກໍບ່ອນສູງເດ້ ເຮົາ 50 ປາຍ ຄືຢູ່ບ່ອນອື່ນສ່ຳນີ້ຕົວແຮງແລ້ວ ມັນສູງກວ່າເພິ່ນ. ໂດຍ. ເຮັດ ດຽວຈະບອກເອື້ອຍແພ້ວນີ້ຂູດທໍ່ນີ້ຂຶ້ນໄປເລີຍເນາະ. ເອີ ເຂົາຂູດທໍ່ໄປ ອັນປະຢູ່ນີ້ເຂົາເຮັດເອງກໍໄດ້ນະ. ໂດຍ ຢ່າງຈະຕໍ່ເຂົ້າໃນເຮືອນໃຫ້ລາວດີເລີຍ ໃຫ້ລາວໃຊ້. ບໍ່ ເຂົາຂຸດແຄມນີ້ລະ ອ້າຍເອົາທໍ່ອ້າຍຕອງເລີຍກໍໄດ້. ໂດຍ ໂດຍ. ອ້າຍໃສ່ທໍ່. ນ້ຳເນາະ ພີ່ນ້ອງເນາະ ນີ້ ນ້ຳອ້າຍເພິ່ນກໍຕ່າງຢູ່ເຮືອນມາເລີຍ ພີ່ນ້ອງເນາະ ເພາະວ່າເອື້ອຍແພ້ວເພິ່ນຕັກມັນບໍ່ພໍ. ມັນອອກບໍ່ທັນ ມັນເຈາະ ເຮົາບໍ່ໄດ້ປ່ຽນນ້ຳນີ້ ນ້ຳມັນຂຸ່ນ ມັນຄ້າງໄດ້. ອໍ ໂດຍ. ນ້ຳມັນຂຸ່ນແລ້ວມັນໄດ້ມັນຄ້າງ ພີ່ນ້ອງເອີຍເນາະ ຕາມອ້າຍເພິ່ນວ່າ. ໂອ້ໂທ້ ດຽວຄູດໍຈະໄປບອກເອື້ອຍແພ້ວເນາະ ພີ່ນ້ອງ. ຈະໃຫ້ເອື້ອຍແພ້ວຂຸດທໍ່ມາທາງນີ້ກ່ອນ. ເອື້ອຍແພ້ວ ນີ້ ດຽວນີ້ນີ້ໃຫ້ເຈົ້າທາງນີ້ເດີ ມື້ນີ້ກັບມື້ອື່ນນີ້ ເຈົ້າລະພາລູກເຈົ້ານີ້ ເລີ່ມຕັ້ງແຕ່ມື້ນີ້ເລີຍ ທາງນີ້ ຊື່ໆ ໄປຫາບ່ອນເຂົາເຈາະຫັ້ນເດີ ແລ້ວກໍຂຸດດິນ ບ່ອນຈະໃສ່ທໍ່ ເຂົ້າໃຈບໍ່? ໃຫ້ມັນແລ້ວມື້ນີ້ກັບມື້ອື່ນເດີ. ເຮັດຫຍັງ? ຂຸດດິນນີ້ໂອ. ຂຸດລົງໄປພີ້ຊື່ໆ ບ່ອນຫັ້ນ ບ່ອນເຈົ້າຈະໃສ່ທໍ່ນີ້ ຮູ້? ເຈົ້າບໍ່ຂຸດດິນນີ້ບໍ່ໄດ້ແຫຼະ ບໍ່ໄດ້ແມ່ນງົວແມ່ນຄວາຍມາຢຽບມັນແຕກ ບໍ່ນີ້ເຂົ້າທາງມັນຖືກ. ມື້ນີ້ກັບມື້ອື່ນໃຫ້ມາແລ້ວເດີ ບໍ່ໄປຫຍັງຕິ? ໄປຫຍັງ? ນີ້ ບ່ອນນີ້ນີ້ເຈົ້າກໍມານີ້ເລີຍ ມາແຈນີ້ເລີຍ ນີ້ນະ ອັນນີ້ເຈົ້າກໍມາແຈນີ້ເລີຍນີ້ ມາຕັ້ງແຕ່ບ່ອນນີ້ແຫຼະ ຂຸດຊື່ລົງໄປເລີຍ. ອັນນີ້ກໍຂຸດໄປຫາພຸ້ນເລີຍ ໄປຫາບ່ອນອັນຫ້ອງນ້ຳເຈົ້າຫັ້ນເດີ ເພາະວ່າບ່ອນນີ້ເຮົາຈະໃສ່ອັນງອກຫັ້ນໃສ່ ມານີ້ແລ້ວ ໂຕນີ້ກໍລົງມາພີ້ ລົງມາພີ້ ໄປຊື່ບ່ອນອັນເຂົາເຈາະຫັ້ນແຫຼະເດີ. ມື້ອື່ນມື້ຮືນີ້ຄ່ອຍມາໃຫ້ມັນແລ້ວເດີ ມື້ອື່ນນີ້ໃຫ້ມັນແລ້ວເດີ. ບໍ່ຍາກ ບໍ່ຍາກ ຂ້ອຍກໍໄປຂຸດນ້ຳປະປາຢູ່ເຮືອນຂ້ອຍພຸ້ນນີ້ ມື້ໜຶ່ງຂ້ອຍຍັງໄດ້ຮອດ 100 ປາຍເມັດ 150 ເມັດ ອັນນີ້ນີ້ບໍ່ຮອດ 100 ເມັດຊ້ຳ ດິນອ່ອນຕື່ມອັນນີ້ນະ. ນັ້ນແຫຼະ ຂຸດລົງປະມານຄືບໜຶ່ງນີ້ກໍໄດ້ ເອົາເຫຼັກຊວມ ຫຼືວ່າເຂົາບຸກ ບຸກ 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 ເຮັດເປັນຮ່ອງລົງໄປນີ້ ຄືຂອງເມືອງຂຸດນ້ອຍກໍໄດ້ ທໍ່ ເພາະວ່າມັນເປັນທໍ່ນ້ອຍນີ້ເດີ. ແລ້ວກໍໄປພຸ້ນ ແລ້ວກໍເຮົາຈະເອົາທໍ່ໃສ່ ແລ້ວກໍເອົາກາວໃສ່ເລີຍຢູ່ລຸ່ມພຸ້ນນະ. ຂ້ອຍຈະມາເຮັດໃຫ້ເຈົ້າ ຂ້ອຍມາມື້ອື່ນ ມື້ຮືນີ້ ມື້ອື່ນ ມື້ນີ້ກັບມື້ອື່ນນີ້ໃຫ້ມັນແລ້ວເດີ. ເພາະວ່າຖ້າບໍ່ແລ້ວນີ້ເຈົ້າບໍ່ມີນ້ຳໃຊ້ເດ້. ແລ້ວກໍຢູ່ລຸ່ມພຸ້ນນີ້ຈະເອົາກາວໃສ່ໃຫ້ມັນຮຽບຮ້ອຍ ເອົາງອກໃສ່ເປັນແບບນັ້ນເລີຍ. ຂ້ອຍເອົາຕົວງໍ ນີ້ ເຈົ້າຂຸດໄປທາງດຽວນີ້ ຂຸດໄປຊື່ໆນີ້ເລີຍເນາະ. ຂຸດລຶກໜ້ອຍດຽວນີ້ ມາເຮົາໃຊ້ທໍ່ນ້ອຍໆໃສ່ນີ້ເນາະ. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ບໍ່ແມ່ນຂຸດໄດ້ຫຼາຍ ບໍ່ຕ້ອງຢ້ານນະ ຂຸດອັນນີ້ໄປຮອດພຸ້ນ. ອັນນັ້ນເຮົາເອົາທໍ່ ເອົາຕົວງໍນີ້ມາໃສ່ຢູ່ນີ້ເລີຍ ເນີ. ເປັນອັນຕົວງໍຕົວຫຍັງນະ ອ້າຍເອົາມາໃຫ້ ບໍ່ເປັນຫຍັງ. ເຈົ້າຂຸດໃຫ້ມັນແລ້ວ ຂຸດບໍ່ແລ້ວນີ້ ເຈົ້າບໍ່ມີນ້ຳໃຊ້ແຫຼະ ບໍ່ໃຊ້ເຈົ້າແຫຼະ. ອອກກຳລັງກາຍແລ້ວ ໂອ້ ເຈົ້ານີ້ ນີ້ເບິ່ງຕຸ້ຍແລ້ວ. ໂຕຊ່ວຍແມ່ນນັ້ນກໍຕ້ອງນັ້ນນະ. ຕ້ອງດຸໝັ່ນເນາະ ໄອ້ແຖວ. ໂຕຊ່ວຍເປັນນັ້ນລະກະ ຂຸດຕູແລ້ວກໍເອົາມາ ໄວ້ຄຸມມາຮອດບ່ອນນີ້ລະ ເອົາໂຕງໍມາໃສ່ແລ້ວ ເຈົ້າເອົາຖັງນີ້ມາຕິດໃສ່ນະ ສຽບໃສ່ແລ້ວ ໂອເຄ. ໂອເຄແລ້ວເນາະ ຮູ້ແລ້ວເນາະ. ຮູ້ແລ້ວ ຮູ້ແລ້ວ. ມື້ນີ້ ມື້ອື່ນນີ້ໃຫ້ມັນແລ້ວເດີ. ມື້ນີ້ບໍ່ແລ້ວບໍ່ເປັນຫຍັງ ແຕ່ວ່າມື້ອື່ນນີ້ໃຫ້ມັນແລ້ວເລີຍ ຂຸດນີ້. ເຮັດແລ້ວໄດ້ນ້ຳແນວນີ້ແລ້ວ ເຈົ້າໄດ້ເອົາຜົວໄວ້ຕຸ້ນນະ. ເດ້ ບອກຜູ້ນີ້ໄປຊອກໄຂ່ເດ້. ນີ້ ໄອ້ແພ້ວ ແຖວເຮືອນໂຕນີ້ນີ້ ມັນຫຍ້າມັນອອກ ແລ້ວກໍທາງນະ ໂອ້ ໂຕນີ້ນະ ເດ້ ມັນອອກໃໝ່ແລ້ວ. ເສຍຫຍ້າແລ້ວ ເຮັດ ໂອ້ ນີ້ຍັງຫຍ້າເຮົານະ ໃນເສຍຫຍ້າ ຍັງເສຍຫຍ້າໄຮ່ ເສຍຫຍ້າໄຮ່ ໂອ້ ເຮັດໄຮ່ກວ້າງປີນີ້ ນ້ອຍ ເທົ່າໃດ? ຈັກເປົາເຂົ້າເຊື້ອ? ເອົາ ເຂົ້າເຊື້ອພຸ້ນອັນ 2-3 ກິໂລ 2-3 ກິໂລກໍເປົາໜຶ່ງ. ຊິດ່າເຈົ້າອີກ. ດຽວນີ້ກະຄົນຫວຽດກະເລີ່ມເຈາະເປັນທີ່ຮຽບຮ້ອຍພີ່ນ້ອງເນາະນີ້. ດຽວເຮົາຈະມາລົມເອື້ອຍແພ້ວອີກເທື່ອໜຶ່ງ. ເປັນຈັ່ງໃດ? ດີໃຈບໍ່? ຊິໄດ້ນ້ຳໃຊ້ແລ້ວດຽວນີ້. ດີໃຈຢູ່ ດີໃຈ. ໄດ້ນ້ຳແລ້ວກໍບັດນີ້ກໍລ້າງຫໍລ້າງເຮືອນ ຫ້ອງນ້ຳຫຍັງກໍລ້າງໃຫ້ມັນສະອາດເນີ ແລ້ວກໍບໍ່ຕ້ອງຟຸມເຟືອຍ ຮູ້ ແລ້ວກໍນ້ຳນີ້ກໍໃສ່ປະຢັດ ແບບວ່າບາງເທື່ອເຮົາສຽບດຶງຖອດ ດຶງສຽບດຶງຖອດ ກໍຢ້ານໄດມັນຊິເພໄວ ກະຄ່ອຍໃສ່ຄ່ອຍເອົາ ຄ່ອຍປະຢັດ. ສຳຄັນກໍຄືຫ້ອງນ້ຳເຈົ້ານີ້ ມີນ້ຳໃນເຈົ້ານີ້ຕ້ອງລ້າງໃຫ້ມັນສະອາດ ດຽວນີ້ຫັ້ນນະ. ອາບນ້ຳອາບຫຍັງກໍອາບຢູ່ໃນເຮືອນເລີຍບັດນີ້ນະ. ກໍຄືອ້າຍນ້ອງຫຍັງ ຖ້າເຂົາຢາກມາໃຊ້ກໍໃຫ້ເຂົາມາຕັກເອົານຳເຈົ້າຢູ່ພີ້ເລີຍ ບໍ່ຕ້ອງຕໍ່ຫຼາຍທາງເນີ. ຖ້າເຂົາຖາມວ່າເຮັດຫຼາຍທາງແລ້ວບໍ່ຕ້ອງຕໍ່ ເຂົາຢາກໄດ້ຕັກ ຕັກຢູ່ເຮືອນນີ້ແລ້ວ. ຖ້າເຂົາຢາກໄດ້ ເຂົາຢາກໃຊ້ ເຂົາບໍ່ຢາກໄປຕັກຢູ່ເທິງພຸ້ນ ຢູ່ໄກພຸ້ນ ກໍບອກວ່າ ຫ້ເຂົາມາຕັກຢູ່ນີ້ ຖ້າມາຫຼາຍເທື່ອກໍຄືຊ່ວຍກັນອອກຄ່າໄຟ ກໍບໍ່ມີຫຍັງແຫຼະ ກໍມີແຕ່ກັນຊ່ວຍກັນອອກຄ່າໄຟກໍແລ້ວເນີ ກໍຈະປະມານນີ້ເດ້ເນີ. ໂດຍ ໂດຍ. ເອົາ ຂອບອົກຂອບໃຈຜູ້ໃຫຍ່ໃຈບຸນເພິ່ນແດ່. ຂອບໃຈໃສ່ບຸນ. ອ້າຍ ຄົນຊ່ວຍແທ້ໆເດ້ ຄົນ ໂອ້ ອ້າຍບ່າວຫວຽດ ພີ່ນ້ອງເອີຍ ເອື້ອຍແພ້ວອວຍພອນອັນ ອ້າຍພໍ່ໂທຫວຽດ ຜູ້ໃຫຍ່ໃຈບຸນບໍ່ເປັນແລ້ວ ອ້າຍບ່າວຫວຽດ ພີ່ນ້ອງເອີຍເນາະ. ໂອເຄເນີ. ໂດຍ ໂດຍ. ຊັ້ນມີແຕ່ມື້ອື່ນ ເບິ່ງມື້ອື່ນ ມື້ລະຂ້ອຍມາເບິ່ງ ຖ້າແລ້ວລະກະຂ້ອຍຈະມາແປງເຈາະ ລະກະອັນນັ້ນໃສ່ຢູ່ໃນເຮືອນໃຫ້ເຈົ້າເລີຍເນີ. ໂດຍ ໂດຍ. ໂອເຄ ເອົາ ສະບາຍດີເພິ່ນແດ່. ໂດຍ ສະບາຍດີເດີລູກ. ສະບາຍດີ. ກໍຈະປະມານນີ້ເນາະພີ່ນ້ອງ ກໍຄືອັບເດດການສ້າງ ການເຈາະນ້ຳບາດານໃຫ້ກັບເອື້ອຍແພ້ວພີ່ນ້ອງ ກໍຄືຄູດອຍໄດ້ລົມນຳເອື້ອຍແພ້ວໃນຕົ້ນຄລິບນັ້ນແຫຼະພີ່ນ້ອງ ເພາະວ່າຄົນຫວຽດເພິ່ນມາແລ້ວກໍຂຶ້ນບໍ່ໄດ້ພີ່ນ້ອງເນາະ ແລ້ວກໍຄາຢູ່ນີ້ໄດ້ສາມມື້ສີ່ມື້ ແລ້ວກະຄູດອຍກະຖ້າຄົນຫວຽດຈະມາມື້ໃດກໍບໍ່ມາຈັກເທື່ອຫັ້ນລະ ຄູດອຍກໍເລີຍກັບໄປຫ້ວຍຊາຍພຸ້ນ ແລ້ວກະບັດນີ້ຄົນຫວຽດຫັ້ນມາ ເອື້ອຍແພ້ວກໍເລີຍບໍ່ໂທຫາຄູດອຍວ່າຄົນຫວຽດຊິມາເຈາະນ້ຳ ເອື້ອຍແພ້ວເລີຍຕັດສິນໃຈວ່າໃຫ້ຄົນຫວຽດນີ້ເຈາະຢູ່ລຸ່ມນີ້ ຢູ່ດິນຂອງນ້ອງຊາຍຢູ່ລຸ່ມນີ້ເນາະ ແລ້ວກະຄ່ອຍເອົາທໍ່ຕໍ່ຂຶ້ນມາເນາະ. ແຕ່ວ່າມັນກະບໍ່ເປັນຫຍັງພີ່ນ້ອງເນາະ ແຕ່ວ່າສິ່ງທີ່ວ່າຄູດອຍເປັນຫ່ວງ ກໍຄືຢ້ານຕໍ່ໜ້າ ກໍຄືຜູ້ທີ່ວ່າເປັນລູກເປັນຫຼານເຂົາຊິຜິດຖຽງກັນເລື່ອງການທີ່ວ່າໃສ່ນ້ຳຫັ້ນນະພີ່ນ້ອງເນາະ ແລ້ວກະຢ້ານມັນມີບັນຫາ ແຕ່ວ່າດຽວນີ້ກະບໍ່ເປັນຫຍັງ ແຕ່ວ່າໂຕນັ້ນກໍຄືເປັນເລື່ອງທີ່ວ່າຄູດອຍຄິດຊື່ໆ ພີ່ນ້ອງ ແຕ່ວ່າບໍ່ຮູ້ວ່າມັນຈະເກີດຂຶ້ນຫຼືບໍ່ເກີດ ກໍຄືຄົນຫວຽດເພິ່ນເຈາະໄດ້ 30-40 ແມັດແລ້ວເນາະ ເຮົາຈະບອກໃຫ້ໄປປ່ຽນເຈາະບ່ອນໃໝ່ ເພິ່ນກໍໜ້າຈະບໍ່ປ່ຽນ ເພາະວ່າມັນເສຍເວລາຂອງເພິ່ນຫັ້ນນະເນາະ ກໍເລີຍຕ້ອງເຈາະຢູ່ບ່ອນຫັ້ນ ແລ້ວກະຄູດອຍບອກໃຫ້ເອື້ອຍແພ້ວນີ້ແມ່ນຂຸດບ່ອນທີ່ວ່າວາງທໍ່ນ້ຳພີ່ນ້ອງເນາະ ແລ້ວກະຄູດອຍຈະຝັງທໍ່ນ້ຳຂຶ້ນມາຫາເຮືອນຂອງເອື້ອຍແພ້ວ ກະບໍ່ມີບັນຫາຫຍັງເນາະ ກະມີແຕ່ຢ່າງດຽວກໍຄືມັນຢູ່ດິນຂອງເພິ່ນຊື່ໆ ກະບໍ່ໄດ້ເຈາະຢູ່ດິນຂອງເອື້ອຍແພ້ວພີ່ນ້ອງເອີຍເນາະ ເນື່ອງຈາກວ່າເສັ້ນທາງນີ້ມັນມາບໍ່ໄດ້ ເຮືອນເອື້ອຍແພ້ວນີ້ມັນຢູ່ສູງເນາະ ແລ້ວກະມັນບໍ່ມີທາງ ມັນຈຳເປັນພີ່ນ້ອງເອີຍເນາະ. ກະໂອເຄ ສຳລັບຄລິບນີ້ກະຈະປະມານນີ້ເນາະ ສຸດທ້າຍກະຂໍອວຍໄຊໃຫ້ພອນເນາະ ກະຄືຜູ້ໃຫຍ່ໃຈບຸນທີ່ວ່າສົ່ງທຶນສົ່ງຮອນມາໃນການເຈາະນ້ຳບາດານໃຫ້ກັບເອື້ອຍແພ້ວເນາະ ກະຄືທາງຫຼວງຕາເນາະ ກະຄືພະອາຈານມະຫາຈາລຸນເນາະ ຢູ່ທາງຝັ່ງໄທ ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ອາຍຸໝັ້ນຂວັນຍືນ ຢູ່ຮອດ 100 ວັນພັນພັນສາ ສາທຸພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນ ແລ້ວກະຄ່ອຍພົບກັນໃນ EP ຕໍ່ໄປ ສ່ວນວ່າຈະເປັນຄລິບໃດຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມ. ສິ່ງທີ່ສຳຄັນກະຢ່າລືມເບິ່ງໂຄສະນາໃຫ້ກັບຄູດອຍ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະ. ສຳລັບມື້ນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.